ບໍ່ໄດ້ໄປທາງເຮືອນເອື້ອຍນາງເນາະ ໄປຫ້າງລູກສອງ ມື້ວານນີ້ໄປແລ້ວພີ່ນ້ອງເອີຍ. ຫຼັງຈາກໄປມື້ວານນີ້ເນາະ ກໍມີ FC ຫຼາຍຄົນເນາະ ເພິ່ນໃຫ້ຄວາມຄິດຄວາມເຫັນ ແລ້ວກໍເມັ້ນກັນເຂົ້າມາ ທັງຄຳຕິຄຳຊົມ ຄຳແນະນຳເນາະ ໂນ່ນນີ້ນັ້ນ ພີ່ນ້ອງເອີຍ ຫຼາຍຢ່າງຢູ່. ລົງທຶນເບິດເທົ່າໃດແມ່ ສອນສູ່ຟັງຢູ່ບໍ່? ເຮັດນາບໍ່? ໂອ້ ເບິດຜຸຍຈັກສອບ? ສອບໜຶ່ງ. ສອບໜຶ່ງຜຸຍນະ. ຈ້າງ 1,100 ຈ້າງເຂົາໄຖ. ຈ້າງ 1,100 ຜຸຍສອບໜຶ່ງ. ພໍດີ 1,700 ແລ້ວ ເອົາ 1,700 ຊະ. ຈ້າງສີດຫຍ້າ ສີດເອງບໍ່ ສີດຫຍ້າ? ໂດຍ. ຢາຂ້າຫຍ້າ. ສະຫຼຸບແລ້ວກໍຕີລາວໆໄປປະມານ 2,000 ບາດເນາະ. ໂດຍ. ເພື່ອນ້ຳມູກນ້ຳມັນຊະ. ໂດຍ. ໂທ້ເນາະ ມືດກຳດຳຂຽວມາອີກແລ້ວພີ່ນ້ອງເອີຍ. ຕົກຕັ້ງແຕ່ທ່ຽງຄືນເນາະພີ່ນ້ອງ. ຫາກຳລັງວະ ຫາກຳລັງເຊົາ ຄອຍຂຶ້ນໄປທາງເໜືອ ມັນມືດມາອີກແລ້ວ. ແຕ່ວ່າ ປາດໂທ້ ມື້ວານນີ້ກັບມື້ນີ້ພີ່ນ້ອງເອີຍ ຝົນນີ້ເນາະ ມື້ວານນີ້ກະເລີ່ມຕົກ 4 ໂມງແລງພີ່ນ້ອງເອີຍ ແລ້ວກະມາຢຸດຊ່ວງ 7-8 ໂມງນີ້ແຫຼະເນາະ ບ່າຍໂມງທືດລົງມາອີກ ຈັ່ງວ່າ ປາດໂທ້ ໂອ້ ຖືວ່າບ່າວຕ້າວ່າພາຍຸເຂົ້າທາງປະເທດລາວນີ້ພໍສົມຄວນຢູ່ເນາະ ມື້ນີ້ຄືຊິໄປທົ່ວ ຄືຊິໄປທົ່ວທຸກໝ່ອງທຸກບ່ອນຢູ່ດອກ ແນມເບິ່ງທ້ອງຟ້ານີ້ພີ່ນ້ອງເອີຍ. ໂອ້ຍ ທາງນັ້ນກໍພາກັນເຮັດສັງກັນເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະຢູ່ໜ້າບ້ານໜ້າເຮືອນນ້ອງບຸນທະວີ ນ້ອງສາຍຟ້າແລັບເນາະ ພີ່ນ້ອງເນາະ. ຂຶ້ນມາເທື່ອໃດກໍຍັງຄືເກົ່າຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກະບໍ່ໄດ້ໄປທາງເຮືອນເອື້ອຍນາງເນາະ ໄປຫ້າງລູກສອງ ມື້ວານນີ້ໄປແລ້ວພີ່ນ້ອງເອີຍ. ຫຼັງຈາກໄປມື້ວານນີ້ເນາະ ກໍມີ FC ຫຼາຍຄົນເນາະ ເພິ່ນໃຫ້ຄວາມຄິດຄວາມເຫັນ ແລ້ວກໍເມັ້ນກັນເຂົ້າມາ ທັງຄຳຕິຄຳຊົມ ຄຳແນະນຳເນາະ ໂນ່ນນີ້ນັ້ນ ພີ່ນ້ອງເອີຍ ຫຼາຍຢ່າງຢູ່. ຈັ່ງໃດກະທາງບ່າວຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ວ່າເລື່ອງສາວນາງເນາະ ເລື່ອງສາວນາງລາວນີ້ກະຄືບ່າວຕ້າຖາມລາວນີ້ແຫຼະ ພີ່ນ້ອງເອີຍເນາະ. ບ່າວຕ້າກໍຮູ້ສ່ຳທີ່ບ່າວຕ້າຖາມ ແລ້ວກໍສ່ຳທີ່ລາວຕອບ ສ່ຳທີ່ລາວຢາກໃຫ້ຮູ້ນະ. FC ເພິ່ນວ່າເນາະ ກະສົງສານລູກເພິ່ນຜູ້ນ້ອຍຫັ້ນແຫຼະ ຊັ້ນເນາະ ສົງສານລູກ ລາວຍັງນ້ອຍຢູ່ເນາະ ເດັກນ້ອຍບໍ່ຮູ້ຫຍັງໃດພີ່ນ້ອງເນາະ ສ່ຳນະ 3 ປີ 4 ປີ 2 ປີປາຍນີ້ ບໍ່ຮູ້ແຫຼະພີ່ນ້ອງເອີຍເນາະ ແມ່ໄຫ້ແມ່ຫົວຫຍັງກໍບໍ່ຈັກລະ ສ່ຳນະ ມີແຕ່ຢາກຫຼິ້ນຢາກກິນຢາກໄດ້ ພໍໄດ້ກິນພໍສ່ຳນັ້ນເນາະ. ເລື່ອງພໍ່ແມ່ໂນ່ນນີ້ນັ້ນກໍຖາມຊື່ໆແຫຼະ ພໍ່ໄປໃສແມ່ໄປໃສເທົ່ານັ້ນ ບ່າວຕ້າຄິດວ່າ ຈາກທີ່ຖາມເອື້ອຍວຽງພີ່ນ້ອງເນາະ ຈາກທີ່ຖາມເອື້ອຍວຽງ ເອື້ອຍວຽງລາວກໍເລົ່າໃຫ້ຟັງວ່າ ຄືທາງເອື້ອຍນາງເນາະ ຫຼືວ່າສາວນາງລາວນີ້ເປັນໝູ່ກັນ ເປັນໝູ່ກັນ ຮູ້ຈັກກັນເນາະ ຈາກເຄີຍເຮັດເຮັດງານນຳກັນພີ່ນ້ອງເອີຍ. ມາ ກໍລາວຊິມາຫາເອື້ອຍວຽງພີ່ນ້ອງເນາະ ນີ້ຍ້ອນຄິດເຫັນວ່າໝູ່ຄົນນີ້ ຫຼືວ່າເອື້ອຍວຽງນີ້ຍັງບໍ່ທັນມີຜົວ ຫຼືວ່າເປັນແມ່ຮ້າງຄືກັນຊີ້ນະ ກໍເລີຍເນາະ ມາຫາ ມາເພິ່ງຜູ້ນີ້ ມາກໍບໍ່ແມ່ນວ່າລາວຊິຂໍນອນຢູ່ເຮືອນຢູ່ຊານດອກ ຂໍມາຊົນຢູ່ຊົ່ວຄາວ ແລະກະໃນໃຈເລິກໆນັ້ນຕ່າງວ່າຊິມາຝາກລູກໄວ້ນຳເອື້ອຍວຽງພີ່ນ້ອງເນາະ ມາຝາກລູກໄວ້ນຳເອື້ອຍວຽງ ແຕ່ລາວນັ້ນຊິໄປໄທ ບໍ່ແມ່ນແຫຼະ ລາວຊິໄປຫາເງິນຢູ່ວຽງເນາະ ຫຼືວ່າບ່ອນໃດກໍໄດ້ມີທຳງານ ແລະເອື້ອຍວຽງບໍ່ຮັບ. ເອົ້າເນາະ ສະບາຍດີນ້ອງຫຼ້າ ແລະເອື້ອຍວຽງບໍ່ຮັບ ແລ້ວກະເອື້ອຍວຽງບາດນີ້ເນາະ ເອື້ອຍວຽງກະຕິດຕໍ່ເນາະ ຕິດຕໍ່ຫາທາງທີມງານນີ້ແຫຼະ ກະເລີຍຮູ້ຈັກກັບລາວບາດນີ້ເນາະ ກະເລີຍຖາມເລື່ອງລາວທີ່ໄປທີ່ມາ ຄືເມື່ອວານນີ້ແຫຼະພີ່ນ້ອງເອີຍ ຮູ້ສ່ຳນັ້ນ ບ່າວຕ້າເອງກໍໄດ້ ຈາກທີ່ວ່າໂນ່ນນີ້ນັ້ນ ກະລໍລຸ້ນລໍຊົມເບິ່ງໄປນຳກັນພີ່ນ້ອງເນາະ ວ່າເລື່ອງລາວຊີວິດຂອງເພິ່ນຊິເປັນແນວໃດ ແຕ່ທີ່ແນ່ໆນີ້ ມື້ອື່ນເນາະ ກະຊິກັບຂຶ້ນໄປຫາເພິ່ນຢູ່ພີ່ນ້ອງເອີຍ ຫາກວ່າຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົນຢາກຊ່ວຍ ກະບ່າວຕ້າກະຍິນດີເປັນສະພານບຸນໃຫ້ພີ່ນ້ອງເນາະ. ຈັ່ງໃດເຮີ້ຍ? ເອົ້າ ບຸນທະວີກໍຢູ່ບໍ່ມື້ນີ້? ໂອ້ຍ ສະບາຍດີບຸນທະວີ. ພາກັນເຮັດຫຍັງຄູ່ມື້ນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ຈະໄດ້ພໍ່ໂທມາຫຼິ້ນຢູ່ບໍ່? ສັບຕາຍແລ້ວ. ຮະ? ສັບຕາຍແລ້ວ. ໄປໃສເກາະ? ໂທລະສັບມັນຕາຍແລ້ວ. ໂອ້ ໂທລະສັບມັນຕາຍ. ໂທລະສັບໃຜຕາຍ? ສັບເຮົາ. ໂອ້ ຫຼິ້ນເກມເກັ່ງຈັກ. ອົດບາດນີ້ ສາວໂທຫາບໍ່ໄດ້ໂລດບາດນີ້ເນາະ. ເປັນຈັ່ງໃດມັນນັອກ? ວ່າແຫຼະ ມັນເປັນຍັງການດ່ານໃນໜ້າຈໍ. ໜ້າຈໍເອີເລີ. ໂດຍ. ຖ້າວ່າໄປເບິ່ງທາງຮ້ານເຂົາກໍຊິແນະນຳໃຫ້ປ່ຽນຈໍ ແຕ່ວ່າສຳລັບອ້າຍນີ້ ອ້າຍເຄີຍລອງແລ້ວ ບໍ່ປ່ຽນກໍໄດ້ ຕິດ ບໍ່ທົນ ບໍ່ທົນ. ເປັນຫຍັງ? ປ່ຽນຈໍນີ້ມັນກໍບໍ່ໄດ້ຖືກໆເດ້. 300,000 ຮະ? 400,000. ໂອ້ຍ ອ້າຍ ແຕ່ກ່ອນອ້າຍກໍເຄີຍປ່ຽນມາແລ້ວ ໄດ້ປະມານ 2-3 ອາທິດນີ້ແຫຼະ ນັອກມືດອີກ. ມັນບໍ່ດີ ເວົ້າແລ້ວກໍໄດ້ນະ ຈັ່ງບຸເນາະ ສ່ຳຖືກຕົວດີກໍດີ ບັດເຂົ້າຕົວເຫຼືອງຂອງໃຜນະ? ຂອງປ້າ. ດຽວຂອງເຈົ້ານະ. ເຮັດໄດ້ໃດບັດຊິຕິດຕໍ່ກັບແມ່ໄດ້? ຂອງເຮົາມັນກໍເຄີຍເປັນເທື່ອໜຶ່ງຕອນນັ້ນກໍໄດ້ ໜ້າຈໍມັນເປັນນີ້ແຫຼະ ປິດມ້ຽນ. ແລ້ວຄືນ ລະອອງຝົນຖືກ ຫຼືວ່າຕົກນ້ຳຈັກເຄີຍ? ບໍ່ ຈັບໄປມື້ເຊົ້ານີ້ ຈັບໄປເຮືອນນ້າບ່າວ ເຮືອນບ່າວອົງນະ ເຮົາຈັບໄປຍັງດີໆຢູ່. ໃຫ້ລາວສະໝັກເນັດໃຫ້ນະ ຈັບອອກມາພັດ ຈັບອອກມາແຕ່ໃນເຮືອນພັດ ຈັບຍາໃສ່ຖົງ ລາວສະໝັກເນັດແລ້ວນະ. ເຮົາຫຍອກລູກລາວ ຈັບຍາອອກມາພັດ ຈັບຫຍອກເອົາຖົງການເລີຍ ການເລີຍ. ເນາະ ເວົ້າແລ້ວກໍໄປ ໄປ ໄປ ມານັ່ງຢູ່ຖຽງກ່ອນ ໄປຢູ່ເຮືອນກ່ອນ. ເນາະ ຝັນດີຍັງຄືນນີ້? ຮະ? ບໍ່ໄດ້ຝັນ. ເອົາຢູ່ນີ້ກໍໄດ້ເນາະ. ເຮັດໄດ້ບຸນທະວີເນາະ ເຮືອນເຮົາຊິແລ້ວນຳໝູ່ນີ້. ບ່າວຕ້າກໍສຸດແລ້ວແຕ່ຢາກໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ພີ່ນ້ອງເອີຍເນາະ. ເຮົາຈະຊິມາ ເຮົາຈະຊິຊ່ວຍມາ ບຸນເຮົາ ເອົາຂີ້ດິນ ບຸນເຮົາພໍສ່ຳນີ້ອີ່ຫຼີບໍ່ເນາະ ນ້ອງບຸນທະວີເນາະ. ໂດຍ. ແຕ່ວ່າບຸນນ້ອງບຸນທະວີນີ້ ພໍໄດ້ບລັອກກ່ອນນີ້ໜ້ອຍໜຶ່ງ ບຸນຂອງບ່າວຕ້າ ພໍໄດ້ເສົາຕັ້ງນີ້ໜ້ອຍໜຶ່ງ ພີ່ນ້ອງເນາະ. ສ່ຳກັນແລ້ວເຮົາເນາະ. ເອົາ ພີ່ນ້ອງເອີຍ ນີ້ກະຄືວ່າແຫຼະ ໄດ້ສ່ຳນີ້ກະຍ້ອນຜູ້ໃຫຍ່ເພິ່ນ ພີ່ນ້ອງເນາະ ເພາະວ່າພື້ນຖານແລ້ວເນາະ ພະລະກຳລັງເຮົານັ້ນ ກະບໍ່ໄດ້ຄິດໃຫຍ່ຂະໜາດນີ້ເນາະ ນ້ອງບຸນທະວີເນາະ. ແຕ່ວ່າດ້ວຍຄວາມສົງສານຂອງຜູ້ໃຫຍ່ເພິ່ນກໍເລີຍເນາະ ມີຈຸດທີ່ຕັ້ງຂຶ້ນສ່ຳນີ້ ພີ່ນ້ອງເອີຍ. ຄືໃຄດອກເຈົ້າ ຍັງໜຸ່ມຍັງນ້ອຍຢູ່ ຈັກໜ້ອຍໃຫຍ່ມາຈັກໜ້ອຍກໍໄປຫາເງິນເບິດສອງຄົນນີ້. ແຕ່ຊິໄດ້ໄປຢູ່ບໍ່? ໄປໃຜຊິເຝົ້າເຄື່ອງເຝົ້າຂອງຢູ່ພີ້. ໂດຍ. ແຕ່ນ້ອງບຸນທະວີນີ້ ຫ້ວຍ ອີກ 2 ປີ 3 ປີນີ້ກໍໄປໄດ້ແລ້ວນີ້ 18 ຫາ 20 ນີ້ກໍໄປໄດ້ແຫຼະ. ປີນີ້ 15 ແລ້ວເນາະ ບັດນີ້ເນາະ. ໂດຍ. ໂຮງຮຽນກໍອອກເບິດຄົນແຫຼະ ສາຍຟ້າແລບກໍບໍ່ໄດ້ເຂົ້າແຫຼະ. ຈຳຊິເອົາໄປກ່ຽວເຂົ້ານຳບັດ ໂອ້ຍ ຢ້ານກ່ຽວບາດມື ກ່ຽວເປັນຢູ່ບໍ່? ຄືເກົ່າແຫຼະ ທ່ຽວມາສົ່ງອີກບໍ່ໄຫວນະນີ້ເນາະ. ກັບໄປກັບມານີ້. ຈັກໜ້ອຍຢາກໄປ ຈັກໜ້ອຍຢາກມາ. ບໍ່ໄດ້ນັ້ນນະ ຄືເວົ້າແລ້ວ ໜ້ອຍກໍກ່ຽວເຂົ້າຊ່ອຍປ້າຊ່ອຍຫຍັງນີ້ເນາະ. ເພິ່ນຈ້າງຢູ່ບໍ່ນັ້ນ? ເຂົາກ່ຽວ ເຂົາເຈົ້າເຂົ້າຫຍັງ? ມັນຊິວ່າຫຍັງ ມັນອອກຈາກ ເຫຼືອງແລ້ວບໍ່? ພໍເໝົາແລ້ວ. ອໍ ແຕ່ບໍ່ເຫຼືອງຊ່ຳນັ້ນ ແຕ່ພໍເໝົາແລ້ວເນາະ. ໂດຍ. ຊ່ຳມັນແດດນັ້ນ ປະມານທິດປາຍສອງທິດນີ້ກໍ ຫ້ວຍ ກົ້ມຢາກເຮືອງໂລດໄດ໋ເຂົ້ານະ. ແຕ່ວ່າອັນນີ້ນະ ມັນຝົນຕົກ ແລະມັນມີນ້ຳມີຫຍັງ ແລ້ວມັນກໍຂຽວ. ເຂົ້າແຖວບ້ານ. ສຸກເບິດເລີຍແມ່ນບໍ່? ສຸກເບິດເລີຍ. ຈົນເຫຼືອງ. ຈົນໝົດແລ້ວ. ບັດຄືເຂົ້າເຈົ້າສຸກນະ ແມ່ເຈົ້າຊິຈ້າງຊັ້ນບໍ່? ໂດຍ. ມີແລ້ວບໍ່ຄົນຊິມາ? ມີຢູ່. ເພິ່ນເອົາຈັກແລ້ວຕັດໃຫ້ເນາະ. ໂດຍ. ຈ້າງຄືເກົ່າແຫຼະ ຊ່ຳລາວບໍ່ຂຶ້ນມາ ໃຜຊິໄວ້ເຂົ້າໄວ້ນ້ຳ ຊິໄວ້ແບບໃດ ຈັດແຈງແບບໃດນະ? ລາວວ່າລາວຊິຈ້າງໝົດ ຈ້າງນ້າບ່າວນີ້. ແລ້ວໃຫ້ນ້າບ່າວນະຈັດແຈງໄວ້ໃຫ້. ໂອ້ຍ ຊ່າງວ່າແທ້ເນາະ ເຂົ້ານ້ຳຈັກສອບ ຈັກໂນ່ນນີ້ນັ້ນ ເພື່ອປັ່ນເພື່ອນີ້ ແລ້ວກໍໄວ້ເລົ້າໄວ້ແຄແລ້ວເຮີ້ຍ. ນະ ຄືວ່າແລ້ວ ຊ່ຳເອື້ອຍນ້ອງກັນເອງເນາະ ເພິ່ນກໍເຄຍໃຫ້ເນາະ. ລົງທຶນໝົດເທົ່າໃດ ແມ່ສອນສູ່ຟັງຢູ່ບໍ່? ເຮັດນາບໍ່? ໂອ້ ເບິດຜຸຍຈັກສອບ? ສອບໜຶ່ງ. ສອບໜຶ່ງຜຸຍນະ. ຈ້າງ 1,100 ຈ້າງເຂົາໄຖ. ຈ້າງ 1,100 ຜຸຍສອບໜຶ່ງ. ພໍດີ 1,700 ແລ້ວ ເອົາ 1,700 ຊະ. ຈ້າງສີດຫຍ້າ ສີດເອງບໍ່ ສີດຫຍ້າ? ໂດຍ. ຢາຂ້າຫຍ້າ. ສະຫຼຸບແລ້ວກໍຕີລາວໆໄປປະມານ 2,000 ບາດເນາະ. ໂດຍ. ເພື່ອນ້ຳມູກນ້ຳມັນຊະ. ໂດຍ. ແຕ່ວ່າຄືໄປທັງພໍ່ທັງແມ່ທ່ານກໍບໍ່ວ່າ ເພິ່ນກໍຊິບໍ່ໄດ້ຝາກເງິນຝາກຄຳຂຶ້ນມາຢູ່ບໍ່? ແມ່ເຮົາວ່າຊິຝາກມາໃຫ້ ແຕ່ວ່າຊັບເຮົາຕາຍ. ແລ້ວຈ້ອຍແບບ ໂດຍ. ເອົາຈັ່ງຊີ້ຊະເນາະ ເພາະວ່າພໍ່ກັບແມ່ເຈົ້າໜ້າຊິຕິດຕາມອ້າຍດອກ. ໂດຍ. ຖ້າວ່າຢາກຕິດຕໍ່ມາຫານ້ອງບຸນທະວີເນາະ ຊ່ຳວ່າໂທມາຫາເພິ່ນບໍ່ໄດ້ ໂທມາຫາທາງບ່າວຕ້າກໍໄດ້. ຫາງນອກມືດມື້ນີ້ແມ່ນບໍ່? ໂດຍ. ເພາະວ່າມື້ເຊົ້ານີ້ເນາະ ນ້ອງເພິ່ນວ່າ ປ້າ ນົກອັນນີ້ເຄີຍມາເລີຍເນາະ ບິນເວິງໆ ກໍນົກກະເຈົ້າບໍ່? ເຈົ້າເອີ້ນນົກຫຍັງເຈົ້າ? ນົກເຈົ້າ. ເຈົ້ານົກຍາງເນາະ. ໂດຍ. ອັນນັ້ນຍົງອັນໜຶ່ງ. ແຕ່ເວົ້າເລື່ອງສະດິນພີ່ນ້ອງເນາະ ກະບ່າວຕ້າກໍເຄີຍເວົ້າຢູ່ ຖ້າວ່າຜູ້ໃຫຍ່ບໍ່ພາເຮັດນີ້ ຢ້ານຊຸມນ້ອງລາວເຮັດບໍ່ເປັນ ວ່າກໍເລີຍເອົາຈັ່ງຊີ້ຊະ. ຖ້າວ່າອ້າຍຂຶ້ນມາເນາະ ຖ້າວ່າເຮັດ ຖ້າວ່າຫຍັງກໍຊິເຮັດຊ່ອຍກັນ ຊິພາເຮັດ. ແຕ່ວ່ານັ້ນນີ້ແຫຼະພີ່ນ້ອງເນາະ ການໄປການມາເຮົາກະມັນແບບບໍ່ໄດ້ມາຄູ່ມື້ຄືອ້າຍວ່າຫັ້ນແຫຼະ. ໂດຍ. ມາພໍດີເຮັດກະເທີນຫັ້ນນະ. ໂດຍ. ມັນບໍ່ຄືເດ້ ແບບວ່າຜູ້ໃຫຍ່ເພິ່ນແຕ່ງວຽກປຶບໃຫ້ເນາະ ຫຼືວ່າເພິ່ນມີງົບປະມານເຮັດນັ້ນເຮັດນີ້ ເອົາທ່ຽວຂຶ້ນມາດູແລຊ່າງ ຫຼືວ່າໂນ່ນນີ້ນັ້ນນະ. ອັນນີ້ມັນບໍ່ມີ ເພິ່ນມອບໝາຍງານໃຫ້ແລ້ວກໍຊີ້ແຫຼະ ບັດກາຍມາກໍມາຢ້ຽມ ບັດບໍ່ໄດ້ຂຶ້ນມາກໍບໍ່ມາ. ແຕ່ ມາແລ້ວບໍ່ຈັກສາມມື້. ຂຶ້ນມາແລ້ວບໍ່ຈັກສາມມື້ຕິ. ຊິເຮັດ ຊິເອົາຫຍັງສູ່ອ້າຍກິນເອົາ? ຮະ? ຕົ້ມໄກ່ບໍ່? ຄືເວົ້າແຫຼະ ໄກ່ເຈົ້າມັນບໍ່ໄດ້ລູກບໍ່ ໄກ່ເຈົ້ານະ? ໄດ້ຕົວດຽວ ແຕ່ຄໍບໍ່ຫຼອນຊ້ຳ. ອ້າຍວ່າຊິ ໄກ່ເຮົານີ້ໄດ້ ເຮົາຕົວທີໜຶ່ງເຮົາປະໃຫ້ມັນໄຂ່ ມັນໄດ້ລູກຕົວດຽວໜຶ່ງ. ປະ ເຮົາບໍ່ໄດ້ປະໃຫ້ມັນໄຂ່ ເຮົາເອົາໄປຂາຍເລີຍບັດນີ້. ຍາມນີ້ນະ ມັນບໍ່ແຜ່ ຍາມນີ້ໜຶ່ງ ມັນໄຂ່ມາກະຝົນຕົກຝົນຫຍັງ ແລ້ວມັນກະເນົ່າໄຂ່ມັນນະ ມັນບໍ່ຢາກເບາະ. ຟັງເບິ່ງຍາມແລ້ງພຸ້ນແຫຼະ ຍາມແລ້ງແລ້ວຕອນເຮົາເອົາໄປຂາຍເລີຍ ຕອນແມ່ເຮົາຢູ່ ເອົາໄປຂາຍ. ໂອ້ຍ ໄດ້ຫຼາຍເງິນເຕີບຢູ່ເນາະ ຂາຍໄກ່ກັນເນາະ. ເປັນຈັ່ງໃດ ຈະເຂົ້າຍັງຫຼາຍຢູ່ວ່າຊັ້ນເນາະ? ສອງໂຕໄດ້ແສນດຽວໜຶ່ງ. ສອງໂຕແສນໜຶ່ງ. ໂອ້ຍເນາະ ເຂົ້າກິນເຈົ້າໄດ້ຍັງບໍ່? ຍັງເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ໂດຍ. ຄືວ່າຈັ່ງໃດ ກໍຫຼາຍຄົນຢູ່ ມື້ເຮົາ ໂທລະສັບເຮົາກໍເປັນນີ້ແຫຼະ ມື້ໂຕເຮົາບໍ່ໄດ້ຢູ່ເຮືອນນະ ເຮົາຍ່າງໄປບັດໂທລະສັບມັນນອກ. ບໍ່ໄດ້ຫຼິ້ນກັນອອກ. ໂອ້ຍ ບາດມັນຢາກເປັນ ເອົາງ່າຍ ເຄີຍເປັນຢູ່ນຳເຮືອນນະ ແລ້ວກໍບໍ່ໄດ້ໃຊ້ມັນເລີຍດຽວນີ້. ເຂົາເຈົ້າກໍໃຫ້ປ່ຽນຈໍເນາະ ປ່ຽນ ມັນຈະບອກວ່າປ່ຽນຈໍ 350,000. ແຕ່ກໍບໍ່ຮູ້ນະ ສຳລັບອ້າຍນະ ອ້າຍປ່ຽນມາແລ້ວ ມັນກໍບໍ່ທົນ. ບໍ່ຄືຈໍກັບມັນ ເຮົາປ່ຽນແຕ່ໄຖນາພຸ້ນ ແຕ່ພຸ້ນ. ສະແດງວ່າເຄີຍປ່ຽນແລ້ວບໍ່? ເລື່ອງເສື້ອແຮກກໍຫຼຸດມາ. ໜ້າຈະວ່າເພິ່ນໄດ໋ ແສງສ່ວນແຮງກໍຫຼຸດ. ຮະ ແມ່ນຫຍັງມັນຫຼຸດ? ອັນນ່າ ຈໍນອກມັນຫຼຸດ. ຟີມມັນບໍ່ແໜ້ນ. ໂດຍ. ເປັນຈັ່ງໃດຊະນ້ອງ ບໍ່ໄດ້ຮົ່ວບໍ່ເຮືອນນະ? ຮົ່ວຢູ່. ໂອ້ ເນາະ ເບິ່ງເດ້ ຝົນຢາດໃສ່ບ່ອນຢູ່ບ່ອນນອນເດ້ເນາະ. ແມ່ຊຸມເຈົ້ານະ ລົງໄປເຮັດງານໄປຫຍັງບັດນີ້ນະ? ຢ່າບອກເດ້ບ່ອນເກົ່ານະ. ບໍ່ ພໍ່ເຮົາອອກເຮືອ. ພໍ່ເຈົ້າອອກເຮືອ. ໂດຍ. ໄປນຳທະເລບັດນີ້ນະ. ໂດຍ. ຫ້ວຍ ໄດ້ເງິນຫຼາຍຢູ່ເດ້ ໄດ້ຍິນເພິ່ນເວົ້າ ເປັນແສນພຸ້ນເດ້ພີ່ນ້ອງເນາະ ຕໍ່ເດືອນ. ແຕ່ວ່າຄືບ່ອນ ພໍ່ຫາກໍໄປໄດ້ສອງສາມມື້. ໄປເປັນລູກເຮືອ ແກ່ກວນແກ່ຫຍັງຫາປານະພີ່ນ້ອງເນາະ. ໂອ້ຍ ພຸ້ນແຫຼະ ເດືອນໜຶ່ງຈັ່ງເຂົ້າພັງເທື່ອໜຶ່ງ ຫຼືວ່າທິດສອງທິດເຂົ້າພັງເທື່ອໜຶ່ງ ແລ້ວແຕ່ໄດ້ປາຫຼາຍ. ໂອ້ ກະພໍໄດ້ເງິນຢູ່. ແມ່ເຮົາລາວບໍ່ໄດ້ເຮັດ ແມ່ເຮົາ. ແມ່ເຈົ້ານະໄປອັນນີ້ລູກຄືເກົ່ານີ້? ໂດຍ ມີແຕ່ໄປເບິ່ງນ້ອງເຂົາຊື່ໆ ໄປຢູ່ນຳປ້າ. ຄືບໍ່ຢູ່ລາວພີ້ ມັນຈັ່ງອັນນີ້ ຄືວ່າຢູ່ລາວບັດ ໄປຄົວປາລະເວົ້າແມ່. ກະບໍ່ແມ່ນເວົ້າດອກພີ່ນ້ອງເນາະ ການທຳມາຫາກິນ ຫຼືວ່າການງານມັນກະຢາກຕ່າງກັນຢູ່ ຢູ່ລາວກັບຢູ່ໄທ ບໍ່ແມ່ນບູລີດອກພີ່ນ້ອງເອີຍເນາະ. ຄືຊຸມເຈົ້ານີ້ກະຈັກຊິເຮັດຫຍັງເນາະບາດນີ້. ໂດຍ ນອກຈາກນີ້ແຫຼະ ຢູ່ເຮືອນຢູ່ຊານເມາະແມະຢູ່ ຍາມຄົນຈ້າງຫັ້ນຈ້າງນີ້ກະໄປແມ່ນບໍ່? ໂດຍ ຍາມຂຸດຈິລໍຈິນາຍກະໄປເນາະ ແຕ່ວ່າຍາມນີ້ມັນເບິດແລ້ວເນາະ. ໂດຍ ຢາກເບິດແລ້ວໄດ໋ຈິລໍບາດນີ້. ໂດຍ ເບັດກົບໄດ້ໃສ່ຢູ່ບໍ່? ເຮັດເບັດບໍ່ເປັນຊ້ຳຈັກ. ໂອ້ຍ ບໍ່ເຫັນມາເລີຍ ບ່າວຄຳນະ. ຈັ່ງວ່າ ລາວຊິເອົາເບັດມາໃຫ້ ເບັດໃນເຮືອນຫັ້ນເດ້. ເບັດກົບນີ້ເບີ 17 ເບີ 19 ເບີ 18 ເບີ 16 ເບີ 15 ແລ້ວແຕ່ຜູ້ມັກ. ໂດຍ ເບັດປານີ້ເບີ 20 ເບັດປາ ຈາກທີ່ເຄີຍໃສ່ດອກວ່າ. ເອີຍເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເລື່ອງນີ້ແຫຼະ ໃນການຊ່ວຍເຫຼືອ ທາງອ້າຍລີລາວກະແວະເລື້ອຍຢູ່ ແຕ່ວ່າທາງອ້າຍລາວກະບໍ່ມີກັນເນາະ. ຟັງໄປເລື້ອຍໆ ຕອນນັ້ນຄືວ່າເຫັນແມ່ບຸນກະແວະຢູ່ບໍ່? ໂດຍ ກະຢາກໃຫ້ຫຼາຍໆຄົນມາແວະມາວຽນຢູ່ໄດ໋ພີ່ນ້ອງເນາະ. ບໍ່ມີທາງໜຶ່ງກະທາງໜຶ່ງພີ່ນ້ອງເອີຍ. ເຈົ້າບໍ່ເຂົ້າມາດູ? ອ້າຍກະເຂົ້າມາຢູ່ຫັ້ນແຫຼະ ເຮັດໃດ? ເຈົ້າຍັງຈະເຂົ້າມາດຸແຮງອັນນີ້ ຕອນນັ້ນບໍ່? ຕອນນັ້ນຍາມມາ ບໍ່ມີວຽກ. ມັນຄືເວົ້າຫັ້ນແຫຼະເນາະ ມັນຕາມສະຖານະການຊະ ພີ່ນ້ອງເອີຍ ຕາມສະຖານະການ. ຄືບ່າວຕ້າເວົ້າແຫຼະ ຖ້າວ່າບໍ່ມີຄົນຫຸ້ມແລ້ວ ຢາກແລ້ວໂລດນະ. ອີ່ຫຼີ ຊ່ຳຊ່ວງໃດຄົນຫຸ້ມໆແຫຼະ ອຸ່ນໃຈແດ່. ຄືຂຶ້ນມາຜູ້ໜຶ່ງຜູ້ດຽວກະ ມັນບໍ່ມ່ວນໄດ໋ແມ່ນບໍ່? ໂດຍ ໂອ້ຍ ມາໂລດ ຊິແຫຼະ ຄອຍຫາໃຜບໍ່ເຫັນ. ບັດຊ່ວງຍາມແລ້ງ ບັດຈັກໜ່ອຍຜູ້ນັ້ນມາ ຈັກໜ່ອຍຜູ້ນີ້ມາ ບາດນີ້ ໃຜແດ່? ພໍ່ຕູ້ລາວກໍນອນສອນພື້ນ ບາດນີ້ພໍພັງແດ່. ນີ້ຂຶ້ນມາ ຊຸມເຈົ້າຈັກຊິສອນພື້ນຫຍັງ ຊ່ວຍພັງ. ງຽບ ງຽບ. ພໍ່ຕູ້ລາວກໍຢູ່ນາລາວຜູ້ບາດນີ້. ຕັ້ງແຕ່ລາວໄດ້ລົດໃໝ່ ຍັງບໍ່ໄດ້ເວົ້າຫຍອກລາວເລີຍຢູ່. ແຕ່ວ່າທາງນາ ອັນພໍ່ຕູ້ເຈົ້າລາວກໍບໍ່ໄດ້ເຮັດເນາະ ຫຼາຍຄົນເຮັດບໍ່? ຄືລາວເວົ້າຫັ້ນແຫຼະ ນາລາວບໍ່ໄດ້ເຮັດ. ແມວນ້ອຍຮູ້ເນາະ ຫຍອກກັບໝອກກັບໝາເນາະ. ໝາກໍບໍ່ກັດມັນເສີຍ. ມັນເຮັດຫຍອກຢູ່ບໍ່ນີ້? ໂດຍ. ໂອ້ຍ ກັດເຂົ້າໃຫ້ແຮງໄດ໋. ເຂົາເຈົ້າວ່ານ້ອງແມວ ພີ່ນ້ອງເນາະ ນ້ອງແມວເປັນຂອງດີວ່າຊັ້ນ. ນ້ອງບຸນທະວີເຄີຍໄດ້ບໍ່? ບໍ່. ເຈົ້າກໍເຄີຍໄດ້ຍິນຢູ່ບໍ່ເພິ່ນເວົ້າ? ເຄີຍໄດ້ຍິນ. ເພິ່ນວ່າຄ້າຂາຍໝານເນາະ ແຕ່ວ່າບ່າວຕ້າເກີດມາກໍຍັງບໍ່ເຄີຍເຫັນຢູ່ເດ້ ອັນມັນໄດ້ແລ້ວມັນມີນ້ອງ. ນ້ອງກໍບໍ່ເຄີຍເຫັນ. ແຕ່ວ່າມີໄດ໋ ຄົນໄດ້ແຫຼະ ເຂົາເຈົ້າເປີດບູຊາ ນ້ອງລະ 5000 ບາດ ພີ່ນ້ອງເນາະ. ນ້ອງລະ 5000 ຢູ່ບ້ານພີນ ມີສອງເຈົ້າທີ່ໄດ້ຫຼາຍ. ແມວເພິ່ນຄູນຂະໜາດ ໄດ້ນ້ອງໄດ້ຫຍັງບໍ່ໄດ້ລະໃຫ້ ໄດ້ນ້ອງບໍ່ໄດ້ລະໃຫ້ ຈັ່ງວ່າ ໂອ້ ຄູນແມວເພິ່ນ. ເຂົາລ້ຽງແຕ່ລະເທື່ອມີແຕ່ແມວເຖິກ. ໂອ້ ຂອງລ້ຽງແມວເຖິກກໍບໍ່ໄດ້ເລີຍເຮີ້ຍ. ຍັງແມວແມ່ບັດນີ້. ແມວແມ່ບໍ່? ຟັງເບິ່ງ ຢາກແມວແມ່ເນາະ. ຖ້າຄືສົມມຸດເນາະ ຖ້າຄືສົມມຸດແມ່ເຈົ້າຝາກມາ ເອົາ ເດືອນລະ 2000 ຊີ້ຊະ ຊິກຸ້ມຢູ່ບໍ່ຊື້ເຂົ້າ? ກຸ້ມ. ກຸ້ມເນາະ ຊ່ຳວ່າໄດ້ເດືອນ 2000 ເນາະ. ເຂົ້າກໍຊ່ຳໄດ້ເດືອນ 50 ໂລນີ້ກຸ້ມນະ ສອງຄົນລະກິນ. ແຕ່ວ່າອີກບໍ່ດົນ ເອົາ ອີກ 2 ເດືອນ ພີ່ນ້ອງກໍໄດ້ກິນເຂົ້າໃໝ່ລະ. ໂດຍ. ໄດ້ຊື້ແຕ່ນີ້ແຫຼະ ເດືອນນີ້ ເດືອນໜ້າ ເພາະວ່າເຂົ້າເຈົ້ານີ້ມັນຄ່ອນຂ້າງຊິເປັນເຂົ້າກາງໄດ໋ນີ້. ໂດຍ. ຢ້ານເຂົ້າ 1011 ຊ້ຳຈັກ. ໂດຍ ບີບັງຄະລາມເລີຍ. ບີບັງຄະລາມແລ້ວ. ໂດຍ. ແຕ່ວ່າບໍ່ທັນພໍກ່ຽວ ບໍ່ທັນສຸກ. ໂດຍ. ຢ້ານ 1011 ນີ້. ເຂົ້າ 11. ແມ່ນບໍ່? ໂດຍ. 1011 ພີ່ນ້ອງເນາະ. ບັດນານ້ອງສາຍຟ້າແລບກ້ານອນບໍ່ເຮືອນຄົນດຽວ? ກ້າບໍ່? ຮະ? ແມ່ນບໍ່? ໃຫ້ນ້ອງບຸນທະວີໄປເຮັດວຽກປະນີ້ ຢ້ານໄຫ້ນຳກົ້ນຢູ່ເດີ. ຈະບໍ່ໄດ້ໄປເຮືອນສະຫວັນເນາະ? ບໍ່ ອ້າຍບໍ່ໄດ້ລົງໄປ. ມື້ນີ້ກໍວ່າຊິແວະບ້ານດົງໝາກຢາງນີ້ແຫຼະກ່ອນ. ຢູ່ສະຫວັນກໍຫຼາຍດອກງານນະ ຢູ່ແຖວເຊໂນກໍມີ. ຕັ້ງໃຈວ່າຊິເອົາເສື້ອໃສ່ລົດຂຶ້ນມາຢູ່ມື້ນີ້ນະ ລືມ. ນ້ອງບຸນທະວີນີ້ພໍດີ ນ້ອງສາຍຟ້າແລບພໍດີຢູ່. ພໍດີວ່າທາງອ້າຍເພິ່ນຊື້ເສື້ອເນາະ ພີ່ນ້ອງເນາະ ແລະ ບ່າວຕ້າກະຍັງບໍ່ໄດ້ມີບ່ອນໃຫ້ຊີ້ນະ ກໍເລີຍຊິເອົາໃຫ້ນ້ອງບຸນທະວີກັບນ້ອງສາຍຟ້າແລບນີ້ແຫຼະ ພີ່ນ້ອງ. ເຫັນເພິ່ນມັກນຸ່ງເສື້ອກິລານີ້ ແມ່ນແລ້ວ ແມ່ນແລ້ວ ມື້ໜ້າຊິຖືຂຶ້ນມາ. ບ່າວຕ້າຊື້ສາມໂຕ ພີ່ນ້ອງເນາະ ເສື້ອນະ ແຕ່ວ່າບ່າວຕ້າເອົາໂຕໜຶ່ງ ເພາະວ່າໂຕໜຶ່ງນະມັນໃຫຍ່ ເສື້ອແຂນຍາວ. ບ່າວຕ້າເລີຍເອົາຊະ ນີ້ແຫຼະ ເສື້ອແບບຂອງເຈົ້ານີ້ແຫຼະ. ບ່າວຕ້ານຸ່ງແລ້ວກອບນີ້ ຍັງສອງໂຕ. ຢາກໄດ້ບໍ່ຈັກ? ຮະ? ໄດ້ຢູ່ບໍ່ເຮີ້ຍ? ຂັດກັນ. ຂອງຢູ່ຂອງກິນຍັງຢູ່ບໍ່? ໝົດແລ້ວ. ເບິດແລ້ວ. ອ້າຍກໍຈັກຊິຊື້ຫຍັງມາຕ້ອນ ມີຢູ່ຕິຮ້ານຂາຍແຖວໃກ້ນີ້? ເຈົ້າຊິຂຶ້ນໄປໃສ? ກໍບໍ່ແລ້ວ ກໍບໍ່ໄດ້ນີ້ແຫຼະ ມີແຕ່ຊິເອົາເງິນນີ້ແຫຼະໃຫ້ເຈົ້າ ບັດນີ້ກໍຢາກໄປຊື້ກິນ. ໂອ້ ຈັກ ເວົ້າມັນກໍບໍ່ໃກ້ເດ້. ໂອ້ ເທິງໂຮງງານນ້ຳຕານ. ແລ້ວກໍກັບບ່ອນໂຄ້ງພຸ້ນເນາະ. ໂດຍ. ຈັກຊິຊື້ຫຍັງນອກຈາກນົມ ນອກຈາກຂະໜົມເບິດຫັ້ນກໍໄດ້ ມາຕ້ອນ ກໍຄືເຮົາອອກມາແຕ່ບ້ານ ເຮົາຍ່າງມາຕອນໝູ່ເຮົານະມາສົ່ງເນາະ. ເຮົາໄດ້ຍິນວ່າເຈົ້າມາ ກິນແຕ່ຂະໜົມ. ແຕ່ພາບເວລາກິນເບິດຊະເນາະ ຍັງຢູ່ຊະເນາະ. ຍັງ. ໂອ້ ເອົາ ຊັ້ນລະເບິ່ງໃຫ້ນ້ອງເພິ່ນກ່ອນ. ນີ້ກະເງິນອ້າຍເພິ່ນແຫຼະພີ່ນ້ອງເນາະ ຝາກມາເກັບໄວ້ພີ່ນ້ອງເນາະ. ຖ້າວ່າມັນນີ້ກະພໍໄດ້ນີ້ ປັນນ້ອງນຳແດ່ເດີ. ເອົາເນາະ ປັນນ້ອງນຳແດ່. ໄປຈັ່ງຊັ້ນ ບ່າວຊິເມືອປະໄດ້ເດີ. ໂດຍ ໂດຍ ເອົາ ສະບາຍດີຊັ້ນ. ສະບາຍດີ. ເອົາ ຖ້າວ່າແມ່ເບິ່ງຊົມຢູ່ກະຕິດຕໍ່ມາທາງບ່າວຕ້າກໍໄດ້ພີ່ນ້ອງເນາະ. ຖ້າວ່າຕິດຕໍ່ທາງນ້ອງເພິ່ນບໍ່ໄດ້ ໂທລະສັບມືຖືນ້ອງເພິ່ນເພແລ້ວພີ່ນ້ອງເນາະ. ເປັນຈັ່ງໃດ ງົວມັນບໍ່ກິນບໍ່ນີ້? ນີ້ຫຍ້ານີ້ ອີ່ມແລ້ວ. ມື້ໜ້າຈູງມາໃສ່ເດີ ມັນຈັ່ງແປນເດີ ມັນຫົກນີ້ ເປື້ອນ ເປື້ອນເນາະ. ໃສ ເບິ່ງຫາ ເປັນລາຍໆຊິ. ໂດຍ. ໂອ້ ໜຶ່ງ ສອງ ສາມ ສາມເສັ້ນ. ເອົາເບິ່ງ ປົດໜຶ່ງ. ໂອ້ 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 ບໍ່ໄດ້ ບໍ່ໄດ້ ປ່ຽນຈໍເລີຍ ຈໍລ້ວນແລ້ວ ເຕັມເລີຍ. ບໍ່ໄດ້ ບໍ່ໄດ້ ຈໍລ້ວນ ຈໍເສື່ອມ. ຈໍເສື່ອມ ເພາະວ່າເຄີຍປ່ຽນມາແລ້ວ ແລ້ວກໍມັນບໍ່ແມ່ນຈໍກັບມັນເດ້. ຄືບ່າວຕ້າເວົ້ານະ ມັນກໍບໍ່ທົນປານໃດດອກພີ່ນ້ອງເນາະ ບ່າວຕ້າ. ຫັ້ນເດ ກໍຜ່ານມາຫຼາຍເດືອນເຕີບໄປເດ້ ເກັບເງິນໄປປ່ຽນອີກເທົ່ານັ້ນແຫຼະ. ໂອ້ຍເນາະ ເວົ້າຫຼາຍເລື່ອງເງິນເລື່ອງຄຳພີ່ນ້ອງເອີຍ. ຂະໜາດຫາຢູ່ໄວໆນີ້ກໍຍັງໝູນນຳບໍ່ທັນ. ໂອ້ຍ ຫາຍາກໃຊ້ງ່າຍເພິ່ນວ່າ. ໂອເຄພີ່ນ້ອງເນາະ ຫາກວ່າຄລິບນີ້ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.